ຂໍອະນຸຍາດຖາມແດ່ເດີຄ່ະ ມາຈາກຈັງຫວັດໃດຄະ? ມາຈາກທາດພະນົມຈ້າ. ອໍ ທາດພະນົມ ນະຄອນພະນົມ. ອໍ ຄ່ະ ມາກະຖິນມາແຕ່ພຸ້ນບໍ່ຄະ? ຄ່ະ ຄ່ະ ຂອບຄຸນເດີ ຂໍອະນຸໂມທະນາສາທຸບຸນດ້ວຍເດີຄ່ະ ຂອບຄຸນເດີຄ່ະ. ມີທາງກວາງຕຸ້ງດ້ວຍນະ. ເພິ່ນມາຟ້ອນລໍຮັບຜ້າປ່າສາມັກຄີ ຫຼືວ່າບຸນກະຖິນເນາະ. ຟ້ອນສວຍໆເລີຍທຸກຄົນ. ກາບສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ມື້ນີ້ກະຊິພາ FC ມາທຳບຸນເນາະ ມາຕ້ອນຮັບກະຖິນ ມາແຫ່ກະຖິນ ມາແຫ່ຜ້າປ່າເນາະ. ສາວໄທ ຜູ້ໄທສາມຄົນ ບ້ານສາວຜູ້ໄທເນາະ ຢູ່ທີ່ວັດປ່າບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດເນາະ ຢູ່ໃກ້ໆກັບໂຮງຮຽນທີ່ສາວຜູ້ໄທໄດ້ຮຽນ ມ.5 ເຖິງ ມ.6 ມ.7 ເນາະ. ແມ່ນ ຕົງກັນຂ້າມກັບວັດກໍຄືໂຮງຮຽນ ມຊ ຕາແລວເນາະທຸກຄົນ ມ.5 ຮອດຫ້ອງ ມ.7 ເນາະ. ສາວຜູ້ໄທກໍຊິພາທຸກຄົນມາແຫ່ກະຖິນ ແລ້ວກໍມາຕ້ອນຮັບຜ້າປ່າມາແຕ່ປະເທດໄທທຸກຄົນ. ນີ້ ເຈົ້າພາບເຈົ້າສັດທາເພິ່ນມາຕັ້ງແຕ່ປະເທດໄທເນາະ ຄືໄດ້ຍິນວ່າຜ້າປ່ານີ້ເປັນຂອງດາລາຊື່ດັງຈາກປະເທດໄທ ຊື່ແພນເຄັກທຸກຄົນ. ແລ້ວກໍມີປ້າຍທະບຽນລົດມາຈາກເມືອງໄທເນາະ ເພິ່ນວ່າຂີ່ລົດທົວ ລົດບັສ ລົດເມມາປະມານຫົກຄັນເນາະ. ສາວຜູ້ໄທແບບສຸດຍອດເລີຍເນາະ. ຜ້າປ່າສາມັກຄີບຸນ ຫຼືວ່າແຫ່ກະຖິນເນາະ ແຫ່ກະຖິນມາຈາກປະເທດໄທເລີຍທຸກຄົນ ມາທີ່ວັດບ້ານຕາແລວ. ບໍ່ຄິດບໍ່ຝັນວ່າທີ່ໃກ້ບ້ານສາວຜູ້ໄທນີ້ກະຊິມີຜ້າປ່າມາຈາກຝັ່ງໄທ. ປ້າ ທຸກຄົນຕື່ນເຕັ້ນຫຼາຍ ແລ້ວກະເປັນທີ່ໜ້າຊື່ນຊົມຍິນດີຫຼາຍເນາະທຸກຄົນ. ພີ່ນ້ອງ FC ອັນນີ້ຄືລົດຜ້າປ່າກະຖິນ ຜ້າປ່າສາມັກຄີມາຈາກປະເທດໄທນີ້ທຸກຄົນ. ອັນນີ້ຄືລົດມາຈາກຝັ່ງໄທເນາະ ນີ້ປ້າຍທະບຽນກໍເປັນປ້າຍທະບຽນຂອງໄທເລີຍນີ້ທຸກຄົນ. ອັນນີ້ເລີຍໄດ້ຍິນເພິ່ນວ່າເປັນຜ້າປ່າຂອງອັນດາລາຊື່ດັງເນາະ ຂອງແພນເຄັກ ແມ່ນບໍ່? ສະບາຍດີເອື້ອຍແຕນ ສະບາຍດີ. ສະບາຍດີ. ອັນເພິ່ນວ່າຜ້າປ່ານີ້ມາແຕ່ປະເທດໄທນະ. ແມ່ນ. ຂອງເພິ່ນເລີຍແຫຼະເອົາມານະ. ເພາະວ່າຂອງແພນເຄັກບໍ່? ຂອງດາລາຊື່ດັງແພນເຄັກບໍ່? ວ່າລົດທົວມາສີ່ຄັນ. ລົດທົວມາສີ່ຄັນ ມາຈາກປະເທດໄທນະ. ນີ້ເພິ່ນກຳລັງມາແລ້ວເນາະ ເຈົ້າພາບເຈົ້າສັດທາເນາະ ເລີ່ມມາແລ້ວທຸກຄົນ. ມີພໍ່ແມ່ປະຊາຊົນ ທັງຄູບາອາຈານເນາະ ເພິ່ນກະມາລໍຮັບຜ້າປ່າສາມັກຄີ. ມີນ້ອງໆນັກຮຽນເນາະ ຟ້ອນ ພາມາເບິ່ງສາວລາວເຜົ່າຜູ້ໄທຟ້ອນເນາະ. ມີແຕ່ຄົນສວຍໆງາມໆເດີ FC ເດີ. ມີແຕ່ຄົນສວຍໆເດີ. ອັນນີ້ຄືນັກຮຽນ ມຊ ບ້ານຕາແລວ. ອັນນີ້ຄືອາຈານເນາະ ອາຈານເພິ່ນກໍສອນການໂຍກການຟ້ອນ. ມີແຕ່ສາວລາວ ສາວເຜົ່າຜູ້ໄທເນາະ ໃສ່ຊຸດເສື້ອດຳ ສິ້ນໝີ່ເນາະ ແພບ່ຽງບ່າຍ ເກົ້າຜົມເນາະ ໃສ່ດອກຈຳປາຢູ່ທາງເບື້ອງຫົວ. ນີ້ຄືເປັນສັນຍະລັກຂອງເຜົ່າຜູ້ໄທເນາະ ການແຕ່ງຕົວແຕ່ງກາຍຂອງສາວລາວເຜົ່າຜູ້ໄທ. ທາຊິກຽມແຫ່ກະຖິນ. ຫົງເງິນຫົງທອງເນາະ ມີແຕ່ແບັງ 50 ບາດ ຫົງເງິນຫົງທອງ. ສາທຸ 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 ຂໍໂມທະນາສາທຸບຸນເດີ. ຕອນນີ້ລົດເມກໍມາຮອດແລ້ວທຸກຄົນ ລົດເມມາຈາກກຸງເທບເນາະ ລົດເມມາຈາກກຸງເທບ ມາຈາກວຽງຈັນກໍມາເຖິງແລ້ວ ມາເຖິງວັດບ້ານຕາແລວ ວັດປ່າບ້ານຕາແລວ ບ້ານຍາທ່ານຫຼັກຄຳຈຽງແລ້ວລຽບຮ້ອຍເນາະທຸກຄົນ. ຕອນນີ້ນ້ອງໆເພິ່ນກໍກຳລັງຟ້ອນກອງຕຸ້ມກອງຮ່າງເນາະ ກອງຕຸ້ມກອງຮ່າງເນາະທຸກຄົນ. ມີແຕ່ຄົນສວຍໆງາມໆເລີຍພີ່ນ້ອງ. ອັນນີ້ຜູ້ສາວບ້ານຕາແລວເດີ. ສະຫວັດດີຄ່ະ. ອັນນີ້ຊຸດຝັ່ງໄທບໍ່ນີ້? ຈ້າ ຊຸດເມືອງໄທ. ສວຍໄໝ? ສວຍມາກເລີຍຄ່ະ. ສວຍ ສວຍມາກເລີຍ. ຊຸດຝັ່ງໄທໂດດເດັ່ນເລີຍທຸກຄົນ. ງາມໆ ຟ້ອນງາມໆ ອີ່ຫຼ້າ. ສາວເຜົ່າຜູ້ໄທ ຊຸດຝັ່ງໄທສວຍມາກເລີຍ. ຂໍອະນຸຍາດຖາມແດ່ເດີຄ່ະ ມາຈາກຈັງຫວັດໃດຄະ? ມາຈາກທາດພະນົມຈ້າ. ອໍ ທາດພະນົມ ນະຄອນພະນົມ. ອໍ ຄ່ະ ມາກະຖິນມາແຕ່ພຸ້ນບໍ່ຄະ? ຄ່ະ ຄ່ະ ຂອບຄຸນເດີ. ຂໍອະນຸໂມທະນາສາທຸບຸນດ້ວຍເດີຄ່ະ. ຂອບຄຸນເດີຄ່ະ. ຕອນນີ້ເພິ່ນກຳລັງແຫ່ກະຖິນເຂົ້າວັດເນາະ. ສາທຸເດີ ສາທຸບຸນ. ພະເພິ່ນກະໃຫ້ລົດນ້ຳອັນນັ້ນເຮີເນາະ ລົດນ້ຳມົນນ້ຳສັກສິດໃຫ້. ມີແຕ່ຄົນສວຍໆ ຄົນສວຍໆ. ລົດເມຄັນໃຫຍ່ໆນະ. ທີໃນມື້ນີ້ເນາະ. ກະຖິນມາຈາກຝັ່ງໄທ ມາຈາກປະເທດໄທ.